ເຈົ້າເປັນໄທໃສ ເຈົ້າເປັນຄົນທາງໃດ ໃຊ້ຕົວໃດກໍໄດ້. ອາຈານລານີເປັນໄທໃດ? ອາຈານລານີເປັນຄົນໄທເໜືອ ຫຼືວ່າ ມີທັງໄທ ມີທັງຄົນເນາະ. ເປັນຄົນເໜືອກໍໄດ້ ເປັນໄທເໜືອກໍໄດ້ ຫຼືວ່າຄົນຫົວພັນ ຫຼືໄທຫົວພັນກໍໄດ້. ເຈົ້າ ຕື່ມ ແລະ ເຕີມ ລ້ວນແຕ່ແມ່ນຄຳລາວ ມີຄວາມໝາຍດຽວກັນ ກໍຄືເພີ່ມ ເສີມ ໃສ່ ຫຼື ເອົາໃສ່ໃຫ້ຫຼາຍຂຶ້ນ. ເມື່ອມະຫະບວກກຳເປັນມະຫະກຳ. ງານມະຫະກຳກິລາຊີເກມນັ້ນເອງທ່ານຜູ້ຊົມ. ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການເວົ້າລາວຮູ້ລາວຂອງພວກເຮົາໃນມື້ນີ້, ເຊິ່ງວ່າຫຼາຍໆຕອນທີ່ພວກເຮົາໄດ້ນຳສະເໜີໄປນັ້ນ ກໍມີຫຼາຍທ່ານໃຫ້ຄຳຄິດເຫັນກ່ຽວກັບຄຳຖືກຄຳຜິດ ຫຼາຍໆຄຳທີ່ວ່າບັນດາທ່ານຢາກຮູ້, ເຊິ່ງວ່າມື້ນີ້ພວກເຮົາກໍໄດ້ນຳເອົາບາງຄຳມາຕ້ອນມາຝາກໃຫ້ທ່ານຜູ້ຊົມໄດ້ເບິ່ງ ແລະກະຮັບຊົມໄປນຳກັນ. ເຊິ່ງວ່າຄຳທຳອິດຂອງພວກເຮົາກໍຄືຄຳວ່າ ມະຫະກຳ ແລະ ຄຳວ່າ ມະຫາກຳ. ເຮົາຈະມາເບິ່ງອາຈານພັດວ່າຄຳນີ້ຈະເປັນຄຳໃດຖືກ ຄຳໃດຜິດ, ເພາະວ່າເຮົາກໍໄດ້ຍິນເລື້ອຍໆເນາະ, ບາງເທື່ອກໍໄດ້ຍິນຄຳວ່າ ມະຫະກຳ, ບາງເທື່ອກໍໄດ້ຍິນຄຳວ່າ ມະຫາກຳ. ແລະ ຄຳນີ້ເອງກໍມີທ່ານຜູ້ຊົມໃຫ້ຄອມເມັນຄືກັນ. ແລະ ມໍ່ໆມານີ້ເນາະ ກໍມີງານມະຫະກຳກິລາແຫ່ງຊາດ ທີ່ຫາກໍສິ້ນສຸດໄປ. ແມ່ນແລ້ວ ເຈົ້າເນາະ. ສຳລັບຄຳນີ້ມີທີ່ມາທີ່ໄປແນວໃດອາຈານ? ເຊິ່ງຄຳວ່າ ມະຫະກຳ ປະກອບດ້ວຍຄຳວ່າ ມະຫະ ຈາກເຄົ້າປາລີ ຖ້າເປັນທາດອັນໝາຍເຖິງຮາກເຫງົ້າຂອງຄຳ ໝາຍເຖິງງານບຸນທາງສາສະໜາ ແລະ ກຳມະ ທີ່ໝາຍເຖິງການກະທຳ, ການເຮັດວຽກງານ, ພິທີກຳ. ເມື່ອມະຫະບວກກຳເປັນມະຫະກຳ ແລ້ວແປງການຂຽນມາເປັນຄຳລາວປັດຈຸບັນແມ່ນມະຫະກຳ. ເຈົ້າທ່ານຜູ້ຊົມ, ອັນນັ້ນກໍເປັນທີ່ມາທີ່ໄປຂອງຄຳວ່າ ມະຫະບວກກັບກຳເນາະ. ເຈົ້າ ແລະ ນອກຈາກນັ້ນເນາະ ຄຳວ່າມະຫະກຳກໍຍັງມີທີ່ມາທີ່ໄປຫຼາຍແຫຼ່ງຫຼາຍຂໍ້ມູນ, ເຊິ່ງວ່າຄຳວ່າມະຫາກຳເນາະ ເປັນຄຳທີ່ເຫັນບັນທຶກໄວ້ທຳອິດຢູ່ໃນວັດຈະນານຸກົມລາວ ສະບັບມະຫາສິລາ ວີລະວົງ ໃນປີ 1960 ເຊິ່ງວ່າສະກົດຕາມໄວຍາກອນສະໄໝນັ້ນເນາະ ເປັນມະຫະກຳ ໝາຍເຖິງການບູຊາ, ການສະຫຼອງ ວ່າມາຈາກຄຳປາລີນັ້ນເອງ. ແລະ ຄຳນີ້ທີ່ສະກົດເປັນມະຫະກຳ ຍັງປາກົດຢູ່ໃນວັດຈະນານຸກົມລາວຝຣັ່ງໃນປີ 1970 ແລະ ວັດຈະນານຸກົມລາວອັງກິດປີ 1972 ນຳອີກດ້ວຍ. ເຈົ້າ ແລະ ພາຍຫຼັງທີ່ໄດ້ສະຖາປະນາປະເທດຊາດເປັນ ສປປ ລາວ, ບັນດາວັດຈະນານຸກົມລາວສະບັບຕ່າງໆ ກໍປ່ຽນການສະກົດເປັນມະຫະກຳ ແລະ ກໍໃຫ້ຄວາມໝາຍດັ່ງດຽວກັບວັດຈະນານຸກົມຂອງມະຫາສິລາ ວີລະວົງ ເຊັ່ນ ວັດຈະນານຸກົມພາສາລາວ ສະບັບ ດຣ ທອງຄຳ ອ່ອນມະນີສອນ ປີ 1992, ປີ 2008, ປີ 2022, ວັດຈະນານຸກົມລາວຫວຽດ ປີ 1995 ແລະ ປີ 2016, ວັດຈະນານຸກົມພາສາລາວ ສະຖາບັນວິທະຍາສາດສັງຄົມແຫ່ງຊາດ ປີ 2012. ຖືວ່າມາຈາກຫຼາຍແຫຼ່ງຂໍ້ມູນ ແລະ ມາຈາກຫຼາຍໆວັດຈະນານຸກົມ ທີ່ວ່ານັກຄົ້ນຄວ້າພາສາສາດເພິ່ນໄດ້ລະບຸ ແລະ ບັນຍັດເອົາໄວ້. ແຕ່ວ່າຍັງບໍ່ໝົດເທົ່ານັ້ນ ອາຈານພັດ, ຄຳວ່າມະຫະກຳໄດ້ເລີ່ມໃຊ້ຢ່າງເປັນທາງການໃນປີ 1985 ໃນວົງການກິລາ, ເຊິ່ງວ່າແມ່ນມະຫະກຳກິລາແຫ່ງຊາດນັ້ນເອງເນາະ. ເຊິ່ງວ່າປະໂຫຍກນີ້ເພິ່ນກໍໄດ້ໃຊ້ຄຳວ່າມະຫະກຳກິລາ ຈັດເປັນເທື່ອທຳອິດຢູ່ໃນນະຄອນຫຼວງວຽງຈັນ. ໃນປີ 2009 ຄຳວ່າມະຫະກຳກໍໄດ້ຮັບການນຳໃຊ້ຢ່າງເປັນທາງການ ໃນໂອກາດທີ່ລາວໄດ້ເປັນເຈົ້າພາບການແຂ່ງຂັນກິລາຊີເກມຄັ້ງທີ 25 ນັ້ນເອງເນາະ. ເຊິ່ງເພິ່ນໄດ້ໃສ່ຊື່ການແຂ່ງຂັນກິລາຄັ້ງຍິ່ງໃຫຍ່ລະຫວ່າງກຸ່ມປະເທດໃນພາກພື້ນອາຊີຕາເວັນອອກສຽງໃຕ້ ຄັ້ງນັ້ນເພິ່ນໃຊ້ຄຳວ່າ ງານມະຫະກຳກິລາຊີເກມນັ້ນເອງ ທ່ານຜູ້ຊົມ. ແລະ ຈາກນັ້ນຄຳວ່າມະຫະກຳກໍໄດ້ຮັບການນຳໃຊ້ເຂົ້າໃນງານບຸນ ຫຼື ງານສະແດງຕ່າງໆ ໂດຍມັກມີຄຳວ່າງານຊ້ອນຢູ່ທາງໜ້າ ເຊັ່ນ ງານມະຫະກຳບຸນຊ້າງ, ງານມະຫະກຳສີມືຫັດຖະກຳລາວ, ງານມະຫະກຳຮູບເງົາ ດັ່ງນີ້ເປັນຕົ້ນ. ເຈົ້າເນາະ, ເຊິ່ງວ່າບໍ່ສະເພາະແຕ່ຢູ່ໃນວົງຂອງກິລາ ແມ່ນແລ້ວ ຍັງມີຢູ່ໃນຂົງເຂດອື່ນໆອີກ. ດັ່ງນັ້ນ ຄຳວ່າມະຫະກຳທີ່ໃຊ້ກັນທົ່ວໄປໃນປັດຈຸບັນ ໄດ້ປ່ຽນຄວາມໝາຍຈາກການບູຊາ, ການສະຫຼອງ ມາເປັນຄວາມໝາຍວ່າບຸນ ຫຼື ງານທີ່ຈັດຂຶ້ນຢ່າງໃຫຍ່ໂຕມະໂຫລານ. ສ່ວນໃຫຍ່ເນາະ ຈະເປັນງານທີ່ວ່າປະກອບດ້ວຍກິດຈະກຳຫຼາຍຢ່າງ, ມີຄົນເຂົ້າຮ່ວມຈຳນວນຫຼວງຫຼາຍ ແລະ ມັກຈະເປັນງານລະດັບນານາຊາດ ຫຼືວ່າລະດັບຊາດ ແຫ່ງຊາດນັ້ນເອງ. ແຕ່ວ່າຍ້ອນຄຳວ່າມະຫະກຳ ຫາກໍນິຍົມໃຊ້ກັນຫວ່າງ 20 ກວ່າປີມານີ້ ເຈົ້າ ແລະ ອີກສາເຫດໜຶ່ງກໍແມ່ນຍ້ອນລຶ້ງເຄີຍກັນກັບຄຳວ່າມະຫາ ມາແຕ່ດົນນານແລ້ວ, ບໍ່ວ່າຈະເປັນມະຫາສານ, ມະຫາເສດຖີ, ມະຫາຊົນ, ມະຫາຍານ, ມະຫາພົມ, ມະຫາລາດ, ມະຫາວິທະຍາໄລ, ມະຫາອຳນາດ, ຈຶ່ງເຮັດໃຫ້ການສະກົດຄຳນີ້ບາງຄັ້ງກໍສະກົດຜິດເປັນມະຫາກຳ, ເພາະຄິດເອົາເອງວ່າມະຫະກຳເປັນການສະກົດທີ່ຜິດ, ຕ້ອງສະກົດເປັນມະຫາກຳ ຈຶ່ງຖືກ, ເຊິ່ງສະແດງໃຫ້ເຫັນປະຈັກຕາໃນປີ 1997 ຕອນທີ່ແຂວງຫຼວງພະບາງເປັນເຈົ້າພາບມະຫະກຳກິລາແຫ່ງຊາດ ໄດ້ມີການສະກົດຄຳນີ້ເປັນມະຫາກຳ, ເຊິ່ງບັນດາສື່ສະບັບຕ່າງໆ ຕ້ອງໄດ້ປະຕິບັດຕາມ ຕະຫຼອດຮອດປ້າຍໂຄສະນາຕ່າງໆ. ຖ້າຫາກວ່າສະກົດເປັນມະຫະກຳ ກໍຖືກປົດໄປຕາມໆກັນ ແລະ ກໍເປັນຜົນສະທ້ອນໃຫ້ແກ່ງານມະຫະກຳກິລາມະຫາວິທະຍາໄລອາຊຽນເກມຄັ້ງທີ 12 ທີ່ລາວເຮົາເປັນເຈົ້າພາບໃນປີ 2012 ແລະ ງານບຸນຊ້າງທີ່ແຂວງໄຊຍະບູລີ ເກືອບວ່າຄູ່ປີກໍສະກົດເປັນມະຫາກຳເຊັ່ນດຽວກັນ ແລະ ງານກິລາທີ່ກຳລັງຈັດຢູ່ນະຄອນຫຼວງວຽງຈັນປັດຈຸບັນກໍສະກົດເປັນມະຫາກຳກິລາແຫ່ງຊາດ. ຖືໄດ້ວ່າຄຳວ່າມະຫະກຳ ແລ້ວກໍພັດທະນາມາເປັນມະຫາກຳ ແຕ່ວ່າກໍຍັງບໍ່ຮູ້ວ່າຄຳນັ້ນຈະເປັນຄຳຖືກ ຫຼື ຄຳຜິດ ແລະ ນອກຈາກນັ້ນກໍຍັງບໍ່ໝົດອີກ ອາຈານພັດ, ເຊິ່ງວ່າໃນທ້າຍປີ 2018 ເນາະ ໄດ້ມີການສຳມະນາວິຊາການພາຍໃຕ້ຫົວຂໍ້ ການນຳໃຊ້ພາສາລາວໃນສື່ມວນຊົນ ຈັດຂຶ້ນທ້າຍປີ 2018 ກໍໄດ້ຍົກເອົາຄຳວ່າມະຫະກຳ ແລະ ມະຫາກຳເນາະ ຂຶ້ນມາຄົ້ນຄວ້ານຳກັນ ໂດຍບອກວ່າໃນວັດຈະນານຸກົມພາສາລາວສະບັບ ດຣ. ທອງຄຳ ອ່ອນມະນີສອນ ໃນປີ 2008 ໄດ້ກຳນົດຄຳວ່າມະຫະກຳເປັນຄຳນາມ ແລະ ສະບັບສະຖາບັນວິທະຍາສາດແຫ່ງຊາດປີ 2012 ສະກົດຄຳນີ້ເປັນມະຫາກຳເນາະ. ການສຳມະນາຄັ້ງນັ້ນໄດ້ສະຫຼຸບເບື້ອງຕົ້ນວ່າໃຫ້ໃຊ້ຄຳວ່າມະຫາກຳ ແລະ ວັນນີ້ເນາະ ລຸງຄຳເນາະ ໄດ້ໄປເປີດວັດຈະນານຸກົມພາສາລາວ ສະບັບສະຖາບັນວິທະຍາສາດແຫ່ງຊາດໃນປີ 2012 ກໍສະກົດເປັນມະຫະກຳ ບໍ່ແມ່ນຄຳວ່າມະຫາກຳແຕ່ຢ່າງໃດເລີຍ. ຖ້າສະກົດເປັນມະຫາກຳ ຄວາມໝາຍກໍຈະປ່ຽນເປັນກຳເວນ ຫຼື ການກະທຳທີ່ໃຫຍ່ຫຼວງ ດັ່ງໃນພະສູດຂອງພຸດທະສາສະໜາ ທີ່ມີຄຳວ່າ ມະຫາກຳມະວິພັງຄະສູດ ໝາຍເຖິງການຈຳແນກກຳ ການກະທຳ ສູດໃຫຍ່. ຕົວຢ່າງວ່າ ຖ້າບຸກຄົນຈົງໃຈທຳກຳທາງກາຍ, ວາຈາ, ໃຈ ທີ່ໃຫ້ຜົນເປັນສຸກ ຍ່ອມສະເຫວີຍສຸກ. ຕົວຢ່າງອີກ, ຖ້າບຸກຄົນຈົງໃຈທຳກຳທາງກາຍ, ວາຈາ, ໃຈ ທີ່ໃຫ້ຜົນເປັນທຸກ ຍ່ອມສະເຫວີຍທຸກ. ເຈົ້າເນາະ, ອັນນັ້ນກໍເປັນທີ່ມາທີ່ໄປ. ບັດນີ້ມັນຈະປ່ຽນໄດ້ເນາະອາຈານພັດ ຈາກມະຫະກຳມາເປັນມະຫາກຳ ແລະ ວັນນີ້ຄຳວ່າມະຫາກຳພັດໄປແຕະຕ້ອງເຖິງຄວາມໝາຍທາງດ້ານຄຳສັບ ຫຼື ພາສາທາງພຸດທະສາສະໜາ ແລະ ປັດຈຸບັນນີ້ເນາະ ປຶ້ມຫຼັກການພື້ນຖານໃນການນຳໃຊ້ພາສາລາວທີ່ຮັບຮອງ ແລະ ປະກາດໃຊ້ເມື່ອປີກາຍນີ້ເອງທ່ານຜູ້ຊົມ, ປີກາຍກໍຄືປີ 2024 ໂດຍບອກວ່າມະຫະກຳແມ່ນຖືກ ແລະ ມະຫາກຳແມ່ນຜິດເນາະ, ກໍຄືມະຫະກຳ ເຮົາຈະບໍ່ໃຊ້ຄຳວ່າມະຫາກຳ. ເຈົ້າ, ສະຫຼຸບລວມແລ້ວ ເວລາທີ່ເຮົາສະກົດຄຳທີ່ມີຄວາມໝາຍວ່າ ບຸນ ຫຼື ງານທີ່ຈັດຂຶ້ນຢ່າງໃຫຍ່ໂຕມະໂຫລານ, ປະກອບດ້ວຍກິດຈະກຳຫຼາຍຢ່າງ, ມີຄົນເຂົ້າຮ່ວມເປັນຈຳນວນຫຼວງຫຼາຍ ແລະ ມັກເປັນງານລະດັບນານາຊາດ ຫຼື ລະດັບຊາດ, ເຈົ້າ ເຮົາຄວນສະກົດເປັນມະຫະກຳ ຈຶ່ງຈະບໍ່ຖືກຕີຄວາມໝາຍເປັນຢ່າງອື່ນ. ເຈົ້າ, ແມ່ນແລ້ວເນາະ, ຖືວ່າເຮົາກໍໄດ້ຂໍ້ສະຫຼຸບແລ້ວເນາະ ສຳລັບສອງຄຳນີ້. ເຈົ້າ, ແລະ ນອກຈາກນີ້ກໍຍັງມີຄຳສັບທີ່ທ່ານຜູ້ຊົມໄດ້ສົ່ງຄຳຄິດຄຳເຫັນ, ສົ່ງຄຳຖາມມາທາງຄອມເມັນໃນເພຈເຟສບຸກຂອງພວກເຮົາເນາະ, ກໍມີຄຳວ່າ ໄທ, ຄົນ, ມະນຸດ. ສາມຄຳນີ້ເປັນແນວໃດ ອາຈານລະນີ? ສຳລັບຄຳນີ້ເນາະ ກໍເປັນການຖົກຖຽງກັນໃນບາງກຸ່ມຄົນ, ແມ່ນແລ້ວ ເພາະວ່າບາງເທື່ອນີ້ການໃຊ້ຄຳວ່າໄທ, ໄທໃຕ້, ໄທເໜືອ, ໄທຊຳເໜືອ, ໄທຫົວພັນ, ໄທວຽງ, ເອົາ ເປັນຫຍັງຄືເວົ້າວ່າໄທ, ຄືບໍ່ເວົ້າຄຳວ່າລາວ, ລາວໃຕ້, ລາວເໜືອ, ລາວຫົວພັນ ລາວນະຄອນຫຼວງວຽງຈັນ ບໍ່ຄຸ້ນຫູປານໃດ ບໍ່ຄຸ້ນຫູປານໃດ ແມ່ນບໍ່? ກໍເລີຍມີການຖົກຖຽງ ແລະ ມີຂໍ້ສົງໄສມາວ່າຈະໃຊ້ຄຳໃດ ແລະ ຄຳວ່າໄທນີ້ເປັນພາສາລາວ ຫຼື ພາສາໄທເນາະ. ສຳລັບຄຳນີ້ນີ້ເນາະ ຕາມການຄົ້ນຄວ້າຈາກທ່ານຮອງສາດສະດາຈານ ແສງຟ້າ ໂຫລານຸພາບເນາະ ເພິ່ນກໍໄດ້ໄປສຶກສາກ່ຽວກັບຂໍ້ມູນເກົ່າໆ ຢູ່ໃນປຶ້ມວັນນະຄະດີ ຫຼືວ່າການແຕ່ງບົດກອນບົດລຳຕ່າງໆ ເພິ່ນກໍໄດ້ປາກົດເຫັນວ່າຄຳວ່າໄທ ຄົນ ມະນຸດ ລ້ວນແຕ່ເປັນຄຳລາວເດີມທັງໝົດເລີຍ ອາຈານພັດ. ໄທເປັນຄຳລາວເດີມ. ຫຼັກຖານທີ່ວ່ານຳມາໃຫ້ບັນດາທ່ານໄດ້ຮູ້ວ່າມັນເປັນຄຳລາວເດີມ ກໍຄືຄຳວ່າ ພະຍາສາມແສນໄທ ໄດ້ຮັບການຖວາຍພະນາມຈາກເສນາມົນຕີທັງຫຼາຍ ຍ້ອນພະອົງມີກຳລັງພົນເສິກທີ່ເປັນລາວລ້ວນເຖິງ 300,000 ຄົນ ແລະ 300,000 ຄົນຫັ້ນເນາະ ມັນຈະມີຄຳວ່າ 300,000 ໄທ ຫຼືໃຊ້ຄຳວ່າ 300,000 ຄົນກໍໄດ້ຄືກັນໃນວັນນະຄະດີຫົວນັ້ນເນາະ. ສະນັ້ນແລ້ວຄຳວ່າໄທຈະເປັນຄຳລາວເດີມ. ຕົວຢ່າງວ່າ ໄທໄກ່ນີ້ ເຈັ່ງເວງນ້ຳແຈ່ວຂ່າ ບໍ່ທໍ່ໃສຕິ້ງລິ້ງ ໄທໃກ້ນ້ຳແຈ່ວຂີງ ຫຼືວ່າຄຳວ່າໄທໄກ ຄົນໄກ ໄທໃກ້ ຄົນໃກ້ ແລະ ຫຼາຍຄົນກໍມັກເວົ້າຫຍອກກັນວ່າເນາະ ເຈົ້າເປັນຄົນບ້ານນອກ ຫຼືວ່າໄທບ້ານນອກກໍໄດ້ຄືກັນເນາະ. ອັນນີ້ເຮົາກໍເຄີຍໄດ້ຍິນມາຕະຫຼອດ ແລະ ກໍຍັງມີຫຼາຍໆຄຳອີກທີ່ເຮົາມັກໃຊ້ຄຳວ່າໄທ. ເຈົ້າເປັນໄທໃສ? ເຈົ້າເປັນຄົນທາງໃດ? ອັນນີ້ມັນມີຄວາມໝາຍ ເອີ້ນວ່າເປັນຄຳພ້ອມຄວາມໝາຍ. ອາຈານລານີເປັນໄທໃດ? ອາຈານລານີເປັນຄົນໄທເໜືອ ຫຼືວ່າມີທັງໄທ ມີທັງຄົນເນາະ. ເປັນຄົນເໜືອກໍໄດ້ ເປັນໄທເໜືອກໍໄດ້ ຫຼືວ່າຄົນຫົວພັນ ຫຼືໄທຫົວພັນກໍໄດ້. ເຈົ້າ ແລະ ບັດນີ້ເນາະ ຄຳວ່າຄົນເດ ອາຈານພັດ ມີທີ່ມາທີ່ໄປແນວໃດ? ເຈົ້າ ຄຳວ່າຄົນເປັນຄຳລາວເດີມ ມີຄວາມໝາຍວ່າມະນຸດທີ່ມີພາສາ ສາມາດຄິດ ມີສັງຄົມ ແລະ ວັດທະນະທຳ ເຊັ່ນວ່າ ມື້ນີ້ຢູ່ຕະຫຼາດມີຄົນຫຼາຍອີ່ຫຼີ ແຕ່ລະຄົນມີຄວາມຄິດເຫັນບໍ່ຄືກັນ. ມື້ນີ້ຂ້ອຍເຫັນຄົນແປກໜ້າເຂົ້າໄປໃນສວນ. ໂລກນີ້ມີທັງຄົນດີ ແລະ ຄົນຊົ່ວປະປົນກັນໄປ. ເຈົ້າເນາະ ເຊິ່ງວ່າອັນນັ້ນກໍເປັນຄຳວ່າຄົນ. ແມ່ນແລ້ວ. ກໍຄືເປັນຄຳພ້ອມຄວາມໝາຍກັບຄຳວ່າໄທນັ້ນເອງເນາະ. ເຈົ້າ ແລະ ນອກຈາກນີ້ເນາະ ບັດນີ້ທີ່ມາທີ່ໄປຂອງອີກຄຳໜຶ່ງກໍຄືຄຳວ່າມະນຸດເນາະ ເປັນຄຳມີເຄົ້າມາຈາກປາລີ ເຊິ່ງວ່າມະນຸດເນາະ ເຊິ່ງໝາຍເຖິງຄົນ ເຊິ່ງມັກໃຊ້ໃນທາງວິຊາການຫຼາຍກວ່າທີ່ເຮົາຈະເວົ້າທົ່ວໄປ ແລະ ມັກໃຊ້ເປັນຄຳປະສົມແບບນາມທຳ ເຊັ່ນວ່າ ໂລກມະນຸດພວມປະເຊີນກັບຄວາມຮ້ອນເອົ້າເພີ່ມຂຶ້ນ. ເຈົ້າ ແລະ ຕົວຢ່າງທີສອງ ຄົ້ນພົບຊິ້ນສ່ວນຫົວກະໂຫຼກມະນຸດດຶກດຳບັນຢູ່ຖ້ຳຜາລີງ ແຂວງຫົວພັນ. ອັນນີ້ກໍເຫັນບໍ່ ເຮົາຈະເຫັນວ່າມັນຢູ່ໃນຄຳສັບໃນອັນທາງວິຊາການຫຼາຍກວ່າເນາະ ແລະ ຍັງບໍ່ໝົດອີກ ເຮົາມາເບິ່ງຕົວຢ່າງຕໍ່ໄປເນາະ. ອ້າຍຂອງຂ້ອຍຮຽນວິຊາມະນຸດສາດຢູ່ຕ່າງປະເທດ. ເຂົາເຈົ້າຈະບໍ່ເວົ້າວ່າວິຊາຄົນສາດ ວິຊາໄທສາດເນາະ ເຈົ້າ ແຕ່ວ່າຈະໃຊ້ຄຳວ່າວິຊາມະນຸດສາດ. ແລະ ຕົວຢ່າງຕໍ່ໄປ ວິກຕໍ ຮຸຍໂກ້ ເປັນນັກປະພັນທີ່ຂຽນຕາມແນວລັດທິມະນຸດສະທຳ. ເຈົ້າ ເນາະ ສະຫຼຸບແລ້ວກໍຄື ເຈົ້າ ທັງສາມຄຳນີ້ມີຄວາມໝາຍອັນດຽວກັນ ເຈົ້າ ຫຼືເອີ້ນວ່າຄຳຮ່ວມຄວາມໝາຍ ສາມາດໃຊ້ແທນກັນໄດ້ໃນບາງກໍລະນີ ເຈົ້າ ແຕ່ບາງກໍລະນີກໍບໍ່ສາມາດໃຊ້ແທນກັນໄດ້. ບາງເທື່ອກໍສາມາດແຕ່ງປະໂຫຍກທີ່ເອົາທັງສາມຄຳນີ້ມາໄວ້ໃນປະໂຫຍກດຽວກັນກໍໄດ້. ເຊັ່ນວ່າ ເຖິງທິດໂສຈະເປັນໄທບ້ານນອກ ແຕ່ລາວກໍເປັນຄົນສະຫຼາດ ສັດຊື່ ທ່ຽງທຳ ເຊິ່ງຫາບໍ່ໄດ້ໃນໂລກມະນຸດປັດຈຸບັນ. ເນາະ ອັນນີ້ກໍຖືວ່າຈະແຈ້ງກັນແລ້ວເນາະທ່ານຜູ້ຊົມເນາະ ຄຳວ່າໄທເປັນຄຳລາວເດີ. ແລະ ນອກຈາກນັ້ນເນາະ ທີ່ວ່າພວກເຮົາໄດ້ເຫັນບັນດາທ່ານໃຫ້ຄວາມຄິດເຫັນຢູ່ໃນໃຕ້ວິດີໂອຂອງພວກເຮົາ ກໍຄືຄຳວ່າຕື່ມ ແລະ ເຕີມນັ້ນເອງ. ຫຼາຍຄົນກໍມີຂໍ້ສົງໄສວ່າຄຳວ່າເຕີມ ເພີ່ມເຕີມ ເປັນຄຳລາວບໍ່ ຫຼືຈະໃຊ້ຄຳວ່າເພີ່ມຕື່ມ ປະມານນີ້ເນາະ ເຈົ້າ ອາຈານພັດ. ເຊິ່ງວ່າຄຳນີ້ມີທີ່ມາທີ່ໄປແນວໃດອາຈານພັດ? ເຈົ້າ ຄຳວ່າຕື່ມ ແລະ ເຕີມ ລ້ວນແຕ່ແມ່ນຄຳລາວ ມີຄວາມໝາຍດຽວກັນ ກໍຄືເພີ່ມ ເສີມ ໃສ່ ຫຼື ເອົາໃສ່ໃຫ້ຫຼາຍຂຶ້ນ. ເວລາໃຊ້ເປັນຄຳຊ້ອນ ເຫັນເພິ່ນມັກຊ້ອນກັບຄຳວ່າເພີ່ມເປັນເພີ່ມເຕີມ ແລະ ກໍສາມາດຊ້ອນກັບເສີມເປັນເສີມຕື່ມ ຫຼືບໍ່ກໍຊ້ອນກັນລະຫວ່າງຕື່ມກັບເຕີມເປັນຕື່ມເຕີມ ດັ່ງນີ້ເປັນຕົ້ນ. ເຊິ່ງອາດຈະຍ້ອນ ແມ່ນ ຄິດວ່າເຕີມບໍ່ແມ່ນຄຳລາວເດີມ ຫຼືວ່າຄຳເດີມ ແມ່ນ ຂອງພາສາລາວ ທັງໆທີ່ໃນວັດຈະນານຸກົມພາສາລາວເກືອບທຸກເຫຼັ້ມແມ່ນໄດ້ບັນທຶກໄວ້ ຄວາມໝາຍຄຳນີ້ວ່າ ຕື່ມ ແຖມ ແລະ ຄຳວ່າເພີ່ມເຕີມ ມີບັນທຶກໄວ້ໃນວັດຈະນານຸກົມລາວທຸກສະບັບ. ແມ່ນເນາະ ແຕ່ວ່າບາງທີນີ້ນະ ຄຳວ່າເຕີມເຮົາກໍຈະໄດ້ຍິນປາກົດເຫັນຢູ່ໃນການຕັ້ງຊື່ຂອງຄົນກໍມີ ຄືຕົວຢ່າງເນາະ ຊື່ຂອງນັກຮ້ອງດັງຂອງຄົນລາວ ຂອງລາວເຮົາເນາະ ພິ່ນຊື່ວ່າ ຄຳເຕີມ ຊານຸບານເນາະ. ອັນນີ້ກໍເປັນນັກຮ້ອງທີ່ມີຊື່ສຽງຄືກັນ ຫຼື ອາຈານທີ່ມີຊື່ສຽງທາງວາທະສິນ ຊື່ວ່າອາຈານບຸນເຕີມ ສີບຸນເຮືອງ ເຈົ້າ ດັ່ງນີ້ເປັນຕົ້ນເນາະ. ຄືວ່າຄຳວ່າເຕີມນີ້ເອົາມາຕັ້ງເປັນຊື່ ແຕ່ພັດບໍ່ໄດ້ຍິນຄຳວ່າບຸນຕື່ມ ມີແຕ່ຄຳວ່າບຸນເຕີມ. ແມ່ນແລ້ວ ແບບນີ້ ອາດຈະມີ ກໍມີໜ້ອຍໜຶ່ງບຸນຕື່ມ ແຕ່ວ່າຄຳຕື່ມນີ້ ຄຳຕື່ມ ບໍ່ທັນເຄີຍໄດ້ຍິນເທື່ອ. ກໍບໍ່ເຄີຍໄດ້ຍິນ ແຕ່ອາດຈະມີຄົນຕັ້ງຊື່ເນາະ ແມ່ນແລ້ວ ແຕ່ວ່າຄວາມໝາຍຂອງຊື່ເພິ່ນອາດຈະມີຄວາມໝາຍຄຳວ່າຕື່ມ ເຕີມໃສ່ ແບບຈະເລີນ ຈະເລີນ ແບບນີ້ກໍວ່າໄດ້ ເພາະວ່າເປັນຊື່ຂອງຄົນ ເພາະວ່າຟັງມັນມ່ວນ. ເຈົ້າ ສະນັ້ນແລ້ວ ສະຫຼຸບແລ້ວກໍຄືຄຳວ່າຕື່ມ ເຕີມ ລ້ວນແຕ່ແມ່ນພາສາລາວ. ພາສາລາວເນາະ ໃຊ້ຄຳໃດກໍໄດ້. ເຈົ້າ. ເຈົ້າເນາະ ທ່ານຜູ້ຊົມ ສຳລັບລາຍການຂອງພວກເຮົາໃນມື້ນີ້ ຕອນນີ້ ເຈົ້າ ກໍໃກ້ຈະໝົດເວລາລົງແລ້ວເນາະ ແຕ່ວ່າກ່ອນຈະຈາກກັນໄປ ກໍຢາກຝາກເຖິງທ່ານຜູ້ຊົມເນາະ ຢາກຂໍໃຫ້ທ່ານຜູ້ຊົມໃຫ້ກຳລັງໃຈໃຫ້ແກ່ລາຍການ ແມ່ນແລ້ວ ເວົ້າລາວຮູ້ລາວຂອງພວກເຮົາເນາະ. ເພາະວ່າການນຳໃຊ້ພາສາລາວກໍມີການວິວັດທະນາການ ເຈົ້າ ຕາມແຕ່ລະຂົງເຂດ ແຕ່ລະຍຸກ ແຕ່ລະສະໄໝ ມີນຳໃຊ້ໃນໄລຍະໜຶ່ງ ມາອີກໄລຍະໜຶ່ງອາດຈະບໍ່ນຳໃຊ້ ຫຼືວ່າປັດຈຸບັນເຮົາຫາຄຳທີ່ເປັນເອກະພາບ ໃຫ້ເອກະພາບຮ່ວມກັນ ແມ່ນ ໃນສັງຄົມວ່າປັດຈຸບັນເຮົາໃຊ້ຄຳໃດ ເພື່ອໃຫ້ມັນເອກະພາບກັນ. ແມ່ນແລ້ວເນາະ ທຸກຢ່າງມີການພັດທະນາ ມີການປ່ຽນໄປ ບາງເທື່ອນີ້ເນາະ ຄົນທີ່ວ່າເກີດກ່ອນ ຫຼືວ່ານຳໃຊ້ພາສາລາວມາກ່ອນໜ້ານີ້ເນາະ ກໍຈະອີງຕາມວັດຈະນານຸກົມສະບັບທີ່ເມື່ອກ່ອນທີ່ວ່າເພິ່ນ ເຈົ້າ ໄດ້ກຳນົດບັນຍັດ ແຕ່ວ່າປັດຈຸບັນມີການປ່ຽນແປງຫຼາຍ ບໍ່ສະເພາະແຕ່ຄວາມໝາຍ ອາຈານພັດ ເຈົ້າ ຮູບການຂຽນເນາະ ເປັນໄມ້ເອກ ໄມ້ໂທ ເປັນໂຕກະລັນບໍ ຫຼືວ່າເປັນໂຕສະກົດ ທຸກຢ່າງມີການປ່ຽນໄປ ເພື່ອເຮັດແນວໃດໃຫ້ມີຄວາມເຂົ້າໃຈງ່າຍ ໃຫ້ມີການເປັນຄວາມສາກົນ ເຈົ້າ ແລະ ພັດທະນາໄປຕາມວິວັດທະນາການຂອງສັງຄົມ. ຄົນລາວເຮົາມີປະໂຫຍກຄຳໜຶ່ງວ່າ ພາສາບອກຊາດ ມາລະຍາດບອກຕະກຸນ. ຄຳວ່າພາສາບອກຊາດມີຄວາມສຳຄັນຫຼາຍ ທ່ານຜູ້ຊົມ ເພາະວ່າຊາດໃດຊາດໜຶ່ງຈະພັດທະນາໄດ້ ຫຼື ບໍ່ພັດທະນາ ຈະຢູ່ບ່ອນໃດ ມັນຈະຂຶ້ນຢູ່ກັບພາສາ ວ່າເຮົາໃຊ້ພາສາຫັ້ນ ມັນທັນສະໄໝບໍ່. ແມ່ນແລ້ວ ຖ້າພາສາເຮົາມີຄວາມສົມບູນ ມີຄວາມຫຼາກຫຼາຍ ອີ່ຫຍັງມາເຮົາກໍມີພາສາຂອງເຮົາ ໝາຍຄວາມວ່າຊາດຂອງເຮົາມີການພັດທະນາ ດັ່ງນີ້ເປັນຕົ້ນເນາະ. ຫຼາຍໆຄົນເນາະ ກໍຍັງມີຄວາມຄິດວ່າ ໃຊ້ຫຍັງກໍໄດ້ ໃຊ້ໄມ້ເອກໄມ້ໂທກໍບໍ່ມີບັນຫາ ສຳຄັນສອງຄົນສື່ສານກັນໄດ້ ເຂົ້າໃຈຄວາມໝາຍທີ່ວ່າສິ່ງທີ່ເຮົາຢາກສື່ອອກໄປໄດ້ ກໍພຽງພໍແລ້ວ. ແຕ່ວ່າທ່ານຜູ້ຊົມ ທັງນີ້ທັງນັ້ນເນາະ ຖ້າເຮົາບໍ່ກຳນົດເອົາຄຳໃດທີ່ວ່າເປັນຄຳທີ່ຖືກຕ້ອງ ແລະ ເອກະພາບກັນ ແມ່ນແລ້ວ ມັນຈະມີຄວາມສັບສົນ ບາງເທື່ອອາດຈະມີການເຂົ້າໃຈຜິດກໍວ່າໄດ້. ສະນັ້ນແລ້ວເນາະ ເພື່ອຈະໃຫ້ດີທີ່ສຸດກໍຄືເຮົາເອກະພາບນຳກັນ ໃຊ້ຕາມທີ່ວ່າທາງພາກສ່ວນຮັບຜິດຊອບກຳນົດອອກມາ ແລ້ວເຮົາກໍໃຊ້ຕາມເພິ່ນຈະດີທີ່ສຸດເນາະ. ເອົາສະບັບປັດຈຸບັນ ແມ່ນ ເອົາຂໍ້ກຳນົດປັດຈຸບັນ. ເຊິ່ງວ່າລາຍການຂອງພວກເຮົາແມ່ນລາຍການທີ່ ເຈົ້າ ຈຸດປະສົງຫຼັກໆ ເບື້ອງຕົ້ນເຮົາກໍແມ່ນຢາກເຊີນທັງຜູ້ຊ່ຽວຊານ ແມ່ນ ນັກຄົ້ນຄວ້າ ນັກວິຊາການດ້ານສະເພາະດ້ານມາຮ່ວມນຳລາຍການຂອງພວກເຮົາເນາະ ແຕ່ວ່າເພິ່ນກໍບາງເທື່ອກໍສຸຂະພາບແດ່ ເຈົ້າ ແລ້ວກໍບໍ່ສະດວກທາງດ້ານເວລາ ແລ້ວກໍຕິດພາລະກິດອື່ນ. ແຕ່ວ່າທັງນີ້ທັງນັ້ນ ທາງລາຍການຂອງພວກເຮົາກໍໄດ້ຕິດຕໍ່ສອບຖາມ ຫຼືວ່າໃຫ້ເພິ່ນໄດ້ກວດຂໍ້ມູນນຳພວກເຮົາກ່ອນມາອອກລາຍການ. ເຈົ້າ ແລະ ນອກຈາກນັ້ນເນາະ ບັນດາບົດຄົ້ນຄວ້າ ຫຼືວ່າປຶ້ມຕ່າງໆ ທີ່ວ່າເພິ່ນໄດ້ສຶກສາຄົ້ນຄວ້າ ເພິ່ນກໍໄດ້ ເຈົ້າ ໃຫ້ທາງລາຍການຂອງພວກເຮົາມາເປັນຊ່ອງທາງ ຫຼືວ່າເປັນກະບອກສຽງ ແມ່ນແລ້ວ ເປັນບ່ອນທີ່ວ່າກະຈາຍເນາະ ຂໍ້ມູນເຫຼົ່ານັ້ນສູ່ສັງຄົມລາວຂອງເຮົາ ໃຫ້ພວກເຮົາໄດ້ຮັບຮູ້ຈະແຈ້ງ ແລະ ນຳໄປໃຊ້ແບບເປັນເອກະພາບນຳກັນທົ່ວປະເທດລາວ ຈັ່ງຊີ້ກໍວ່າໄດ້ເນາະ. ແມ່ນແລ້ວ ເພາະວ່າບັນດານັກຄົ້ນຄວ້າທີ່ວ່າໃຫ້ຄວາມຮ່ວມມືກັບລາຍການຂອງພວກເຮົາ ລ້ວນແລ້ວແຕ່ເປັນນັກຄົ້ນຄວ້າອັນດັບຕົ້ນໆ ຫຼືວ່າເປັນແຖວໜ້າຂອງປະເທດລາວ. ເພິ່ນກໍເປັນຜູ້ທີ່ວ່ານຳໜ້າພາທາງໃນການຄົ້ນຄວ້າວັດຈະນານຸກົມ ຫຼືວ່າບັນຍັດສັບຕ່າງໆ ແມ່ນແລ້ວ ຂຶ້ນມານັ້ນເອງເນາະ. ສະນັ້ນແລ້ວ ເຖິງແນວໃດກໍຕາມເນາະ ກໍຢາກຂໍກຳລັງໃຈນຳທ່ານຜູ້ຊົມເນາະ ເຮັດແນວໃດໃຫ້ລາຍການຂອງພວກເຮົາມີສີສັນຂຶ້ນ ດີຂຶ້ນກວ່າເກົ່າເນາະ. ພວກເຮົາກໍຈະພະຍາຍາມສຸດຄວາມສາມາດ. ຖ້າຫາກວ່າທ່ານໃດຢາກສະໜັບສະໜູນລາຍການຂອງພວກເຮົາ ກໍສາມາດຕິດຕໍ່ຫາພວກເຮົາໄດ້ 24 ຊົ່ວໂມງເນາະ. ພວກເຮົາພ້ອມທີ່ວ່າຈະຮັບຄວາມຄິດເຫັນ ຫຼືວ່າຮັບການສະໜັບສະໜູນຈາກທ່ານຜູ້ຊົມ ເພື່ອປັບປຸງລາຍການຂອງພວກເຮົາ ເຈົ້າ ໃຫ້ນັບມື້ນັບດີຂຶ້ນ. ຢ່າລືມທ່ານຜູ້ຊົມ ເຮົາຍັງມີຫຼາຍໆຄຳສັບ ມີຫຼາຍໆຄຳຄິດເຫັນທີ່ຢາກ ເຈົ້າ ມາໂອ້ລົມສົນທະນາ ແລະ ສົ່ງຕໍ່ ແຕ່ວ່າເອົາໄວ້ໃນຕອນຖັດໄປ. ເຈົ້າ. ມື້ນີ້ພວກເຮົາທັງສອງ ສຸພັດຊາ ສິງທອງ ແລະ ລັນນີ ເພັດນີອອນ ກໍຂໍລາທ່ານຜູ້ຊົມໄປກ່ອນ ແລ້ວເຮົາຈະມາພົບກັນໃໝ່ໃນຕອນຕໍ່ໄປ. ເຈົ້າ. ສຳລັບຕອນນີ້ ສະບາຍດີ. ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ. ນມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.